ເອົາ ຈັບກາງ ຈັບກາງ ຈັບກາງ. ພິກວ່ານີ້ ພິກຄວ່ຳບໍ່? ໄດ້ບໍ່? ເອົາຊະ ເອົາ ນັ້ນແຫຼະ. ລະວັງເດີຫົວເດີ ຄ່ອຍວາງ ຄ່ອຍວາງລະ. ມີບໍ່? ມີບໍ່ M100 ດ້ວຍ? ມີເນາະ. ສະປອນເຊີຫັ້ນເປັນຫຍັງຊະ ຈັ່ງວ່າ ປ່ອງເທົ່າໃດເກາະລາວຂາຍ? ໃສ່ຢູ່ຢູ່ບໍ່? ໃສ່ປະຕູທາງເຂົ້າ. ບໍ່ ບໍ່ເຫັນມີໃຜ. ຫຶ? ບໍ່ມີໃຜຢູ່. ໂອ້ ງຽນກິບເລີຍ. ຮະ? ເປັນຈັ່ງໃດເນາະ? ມັນໄຫຼລົງມາບໍ່ລະ? ອໍ ເນາະ ໄຫຼລົງມາໜ້ອຍໜຶ່ງ ຂຶ້ນມານູນເຂົານີ້ກີ້ນີ້ພີ່ນ້ອງເອີຍ. ຄັນວ່ານັ້ນນະແມ່ນ ໂອ້ ຫຼຸດລົງອີກແມ່ນຕ່ຳເລີຍນີ້ ດີແຕ່ວ່າມັນໜັກແດ່. ເອົາ ແກະເນາະ ແກະອອກໂລດ ຄ່ອຍແກະອອກ ລະວັງເດີ ອັນສັງກະສີມັນບາດມືເດີ ມັນຄົມຊ້ຳພີ່ນ້ອງເອີຍເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າ. ເອົາ ຕອນນີ້ກະມາຕິດຕາມນຳກັນເນາະ ມື້ເຊົ້ານີ້ກະເອົາຕະປູມາມອບໃຫ້ທາງຊ່າງໄວ້ຕໍ່ເຕີມອີກເນາະ. ກັບມາລອບນີ້ກະຊື້ເປັນພວກສັງກະສີກັບແຜ່ນລຽບ ເອົາມາໄວ້ ເພາະວ່າມີແຕ່ລໍໃຫ້ທາງຊ່າງເພິ່ນດຳເນີນການຢ່າງດຽວເລີຍບາດນີ້ພີ່ນ້ອງເນາະ. ສັງກະສີນີ້ 30 ແຜ່ນ ຍາວ 3 ແມັດ ແລະກະແຜ່ນລຽບນີ້ 30 ແຜ່ນເນາະ. ເອົາ ເບິ່ງເດີ ຊ່ອຍກັນເດີ. ເອົາເນາະ ຕາມນັ້ນແຫຼະພີ່ນ້ອງເອີຍ. ເອົາ ມາລະ ເອົາໄວ້ໃນນີ້ລະ ຝາກໄວ້ເຮືອນທາງນ້ອງແນັດເນາະ. ໃສເດ້ ອັນເຈົ້າຂອງເຮືອນ ໃສລະ ໃສນ້ອງແນັດບໍ່ໄດ້ຢູ່ບໍ່? ອັນນ້ອງບ່າວຝາກນີ້ໄວ້ໄດ້ບໍ່? ໄດ້ຢູ່ເນາະ. ເອົາ ວ່າແຕ່ຢ່າໄປເຕະໄດ້ເນາະ ຝາກໄວ້ ຢ່າໄປເຕະໄດ້. ເອົາໄວ້ໃຕ້ຕາລ່າງຫັ້ນແຫຼະເນາະ ໃຕ້ຖຸນ. ເອົາມາໂລດລະ ຕະປູກໍເອົາລົງມາໂລດ ມາເບິດຫັ້ນແຫຼະ. ໂຕນີ້ກໍເອົາມາໄວ້ເຮືອນດາລາກໍໄດ້ ນີ້ໄປເບິ່ງເຮືອນນ້ອຍເຈົ້ານະ ດູໄປ. ແຜ່ນລົບ ໂຕນີ້ນະ ເຈົ້າໄປຜ່າເຄິ່ງເອົາເດີພໍ່ເດີ. ອັນນີ້ມັນໃຫຍ່ນີ້ ມັນໄປຜ່າເຄິ່ງ ຫານສອງເອົາ. ເພາະ ໄດ້ໆໆ ເຮົາໄລ່ມາແລ້ວນະ. ລົບກ່ອນຈຶ່ງຕັດ. ນັ້ນແຫຼະ ໃຫ້ນ້ອງເພິ່ນເອົາໄວ້ ນີ້ ອັນຕະປູນີ້ໄປໄວ້ນຳກັນໂລດ. ໂອ້ ໂຕນີ້ເອົາເບິ່ງເດີ ເອົາທີລະສອງກໍໄດ້ລະ ທີລະສາມເດີ. ດຽວໃຫ້ທາງພໍ່ເພິ່ນບອກອະທິບາຍ ດຽວ ເພາະວ່າຖ້າຈັບລົງມັນຊິຫັກ ຕ້ອງເອົາລາຍອຽງເອົາ. ເອົາ ຂຶ້ນໄປໄວ້ເຮືອນນ້ອຍເຈົ້າພຸ້ນແຫຼະ. ຕະປູນ້ອຍ ຕະປູສອງ ພີ່ນ້ອງ ເອົາມາພີ້ລະ ພີ້ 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 ໄປຈັ່ງໃດລະບາດນີ້ ໂອ້ຍເນາະ ນີ້ເອົາໄວ້ນີ້ກ່ອນ ໂຕນີ້ມັນ ຕະປູຕອກຫຼັງຄາກັບຕອກໂຕນີ້ລະ. ນີ້ເປັນຫຍັງ ເອົາໄວ້ນີ້ໄດ້ບໍ່? ນີ້ສອດເຂົ້າໄປນີ້ເນາະ. ເອົາເຄຍໂຕນີ້ກ່ອນກໍໄດ້ລະ. ເອົາທຽງໄວ້ນີ້ເລີຍເນາະ. ຝາກແດ່ເດີແມ່ເດີ ຝາກເຄື່ອງແດ່ເດີ. ວ່າຊິເອົາລົງພຸ້ນ ມັນບໍ່ມີໝ່ອງໄວ້ພີ່ນ້ອງ ຢ້ານອັນນ່າ ມັນເນາະ ມັນກໍຕຸເກຍເສຍຫາຍຫັ້ນແຫຼະພີ່ນ້ອງ. ເອົາ ຈັບກາງ ຈັບກາງ ຈັບກາງ. ພິກວ່ານີ້ ພິກຄວ່ຳບໍ່? ໄດ້ບໍ່? ເອົາຊະ ເອົາ ນັ້ນແຫຼະ. ລະວັງເດີຫົວເດີ ຄ່ອຍວາງ ຄ່ອຍວາງລະ. ເອົາ ສຸກໄປເນາະ. ເອົາ ດຽວເຮົາເອົາໂຕນີ້ລົງໄວ້ເບິດ ແລ້ວກະຈັ່ງເບິ່ງຍອດນຳກັນວ່າເບິດເທົ່າໃດ ແລ້ວກະຈັ່ງໄປຕິດຕາມເບິ່ງເນາະ ເພາະວ່າທາງພໍ່ຊ່າງເພິ່ນກຳລັງຂຶ້ນແຜ່ນໂຕນີ້ຢູ່ພີ່ນ້ອງເອີຍ. ເອົາ ຈັບດີໆເດີໂຕນີ້ເນາະ. ເອົາ ເອົາ ເອົາ. ໄດ້ບໍ່? ເອົາ ອັນ ເອົາແຫຼະ ເອົາໄວ້ລັອກດຽວກັນໂລດ. 30 ແຜ່ນເນາະ ພໍບໍ່ພໍຈັ່ງໃດກໍຈັ່ງວ່າກັນ. ເອີ ແມ່ນແຫຼະ ໄປ ໄປ ເຈົ້າຂຶ້ນມາເດີ ຂໍໃຫ້ໜ້ອຍ. ພີ້ຄືບໍ່ມາຝັ່ງນີ້ ນ້ອງນາມາຝັ່ງນີ້ຄົນໜຶ່ງລູກ. ຢຸດ ຢຸດ ຢ່າເພິ່ງ ຢ່າເພິ່ງ ຫັກເດ້ຫະ. ເພິ່ນວ່າໄປຂ້າງດຽວກັນບາດນີ້ ໂອ້ຍເນາະ ຊາດແດະນີ້. ໂອ້ ລົງຫັ້ນ ໂອ້ຍ ບໍ່ແຮງແລ້ວຂ້ອຍ. ຢູ່ຄົນລະຂ້າງ ຊຽນເດີ ເບິ່ງເດີ. ອັນນີ້ເປັນພີ່ນ້ອງກັນ ອັນອ້າຍກົກ ພີ່ນ້ອງ ອ້າຍກົກ ແລ້ວກະໃຜເກາະ ນ້ອງນາບໍ່ ຫຼືວ່າຜູ້ນີ້ກ່ອນ? ເຈົ້າ ແລ້ວກະຜູ້ນີ້ບໍ່? ຜູ້ນີ້ເນາະ ແລ້ວກະຜູ້ນີ້ ແລ້ວກະນ້ອງດາລາ. ຢູ່ຄົນລະຂ້າງລະ ຈັບ ຈັບກາງ. ເອີ ຕັ້ງໃດນະ ຕັ້ງໃດນະ. ເອີ ເລີ່ມມາແລ້ວ ເອົ້າ. ເຮົາກໍບໍ່ໄດ້ເຊັກມື້ໃດ ເຂົາເຈົ້າເອົາຂຶ້ນວ່າ 30 ແຜ່ນເນາະ ແຕ່ວ່າໜ້າຈະຄົບແລ້ວລະ. ມາ ມາລະ ຈັບກາງ ຈັບກາງ ໄປຝັ່ງນັ້ນ. ມາຝັ່ງດຽວກັນອີກແຫຼະ ມັນຂອດໄດ໋. ເອົາ ລໍໃຫ້ຢູ່ຄົນລະຂ້າງກ່ອນຈັ່ງດຶງມາລະ. ໃຈເຢັນໆ ໃຈເຢັນໆເນາະ ແລ້ວຢູ່ດອກ ຊິມັນແຕກ. ໂອ້ ເອົ້າ ມາແຕ່ໃສນະ? ອໍ ໄປຊື້ຫຍັງນໍ? ໂອ້ຍເນາະ ທາງນ້ອງລາມເນາະ ຊ່ວງນີ້ກະເຮັດວຽກໄປຖາງໄຮ່ ແຕ່ມື້ນີ້ຍັງບໍ່ໄດ້ໄປຊ້ຳ ບໍ່ຈັກບໍ່? ໄປຄືເກົ່າບໍ່? ຝາກໜ່ອຍເດີ ຝາກເຄື່ອງໜ່ອຍເດີ ເພາະວ່າອັນນັ້ນເອົາໄວ້ພຸ້ນ ບໍ່ມີໝ່ອງໄວ້. ອ້າຍຫາກະຊື້ວ່າຕົວນີ້. ແມ່ນລະ ຫາກະເອົາມາກັບສັງກະສີນຳສາມມ້ວນ. ຈັບ ຈັບ ຈັບລະ ຊ່ອຍກັນໄດ້ເຮົາ. ແຂງມືແຂງກ້າມເນື້ອເດ້. ດຽວວັດອັນນັ້ນພໍແລ້ວຈັ່ງຄ່ອຍໂຈມເອົາເນາະ ທີລະແຜ່ນສອງແຜ່ນ ເພາະວ່າທາງອັນນ້ອງໆເພິ່ນກໍວ່າງຢູ່ ຊ່ອຍທາງຊ່າງນຳຫັ້ນແຫຼະ ມີແຕ່ຜູ້ຊາຍຢູ່ ໄດ້ຢູ່ດອກ. ນັ້ນເຮືອນນ້ອງລາມນີ້ກໍໃຊ້ອັນນີ້ຄືກັນ ອັນນີ້ເນາະ ແຜ່ນລຽບນີ້ຄືກັນ ອັນນີ້. ອໍ ແຕ່ວ່າໃສ່ແຕ່ຝັ່ງນີ້ໄມ້ນີ້ເນາະ ນີ້ເທິງເພິ່ນກໍໃສ່ອັນນີ້ເນາະ. ເປັນໂຄວິດບໍ່ຈັກດອກນີ້ບໍ່ ຄືປິດຈະມູກເນາະ ບໍ່ແມ່ນບໍ່? ອໍ ບໍ່ໜາວເດ້ ບໍ່ແດດນະມື້ນີ້ນີ້. ຂັບລົດໃຫ້ມັນແດດ ດຽວຈຸດນັ້ນ. ເອົາ ເຮັດ ເອົາ ສຸດທ້າຍ ທຸບເດີ ທຸບເດີ ເອີ ນັ້ນເນາະ ໂອ້ຍ ດື່ມອັນນີ້ຊ້ຳເນາະ ລືມຊື້ນ້ຳມາໃຫ້ທາງຊ່າງ. ຮ້ານຄ້າມີຢູ່ບໍ່ນີ້ ແຖວນີ້? ເອີ ເອົາ ຊື້ນ້ຳກ່ອນຮຽບຮ້ອຍເນາະພໍ່ເນາະ. ເອົາເດີ ເອົາ ຊຸມເຈົ້າກຳລັງອັນເຂົ້າອັນນັ້ນຢູ່ແມ່ນບໍ່? ເຂົ້າຫຍັງກໍເພິ່ນຮ້ອງນະ ທວນບໍ່ ຮ້ອງຫຍັງ? ເອີ ປິດຂ້າງຕົວນີ້ເນາະ. ເອີ ປິດຂ້າງແລ້ວກໍປູແປ້ນ. ປູແປ້ນນີ້ ໂດຍໆ ເອົາ ດຽວຈັກໜ້ອຍເຮົາຍ່າງໄປເບິ່ງນຳເດີ. ເອົາ ຊ່ອຍກັນພີ່ນ້ອງ ມີແຕ່ຜູ້ຊາຍລູກລາວ ໂອ້ຍ ເຮັດວຽກເຮັດງານໄດ້ເບິດລະ ຊ່ອຍກັນກັບຊ່າງ. ອ່ະເນາະ ດຽວໄປເບິ່ງເພິ່ນກ່ອນ. ພີ່ນ້ອງເອີຍ. ດຽວຊິໃຫ້ທາງນ້ອງແນັດພາເບິ່ງເລາະຮ້ານຄ້າກ່ອນ ວ່າຊື້ນ້ຳມາໃຫ້ທາງຊ່າງນີ້. ໂດຍ. ຮ້ານຄ້າຢູ່ໃສກ່ອນເນາະ? ທາງໃຫຍ່. ຢູ່ທາງຍ່າງພຸ້ນບໍ່? ໂດຍ. ຍ່າງໄປໄດ້ບໍ່? ໄດ້. ແບບບໍ່ຂີ່ລົດ ຍ່າງເລາະ ແລ້ວໄປເຊິ່ງຊິຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນ ບັນຍາກາດເນາະ. ເອົາ ຕິດໄມກ່ອນ. ໄດ້ແຫຼະ ເຈົ້າພາບຂຶ້ນຊານພີ່ນ້ອງ ໄປພຸ້ນລະນີ້ເນາະ. ໄປນຳກັບເຈົ້າກໍໄດ້ ຍ່າງໄປພຸ້ນລະເນາະ. ໂອ້ ມັນກໍແດດຢູ່ເດ້ມື້ນີ້ເນາະ. ແມ່ນ ແດດ ຂັບລົດແລ້ວມັນສ່ອງໜ້າຕາ. ອັນນີ້ເຮືອນຫຼັງໃຜໃສ່ຫຼັງນີ້ນະເນາະ? ເຮືອນອ້າຍເຮົາ. ຮະ? ເຮືອນອ້າຍເຮົາ. ອ້າຍແທ້ໆນີ້ບໍ່? ໂດຍ. ໂອ້ ນີ້ໄດ້ຂຶ້ນບືນມາກີ້ນີ້ ເກືອບສັງກະສີກັບແຜ່ນນັ້ນຫຼຸດກີ້ນີ້. ຫຼຸດບໍ່? ເກືອບ. ເກືອບບໍ່? ມື້ນັ້ນນັ້ນ ອັນບານປະຕູຕົກ. ຄືວ່າແຕກ? ວ່າມັນໄຫຼເດ້ ໄຫຼລົງມາ. ອັນ ດຽວໆ ເຮືອນນີ້ມີຕູ້ລາວຍັງຢູ່ ຢູ່ນີ້ຢູ່ບໍ່ນີ້ກະ? ແມ່ນ ຍັງຢູ່ນັ້ນແຫຼະ. ຢູ່ກັບລູກລາວສອງຄົນບໍ່? ໂດຍ. ໂອ້ ນີ້ເປັນຫຍັງຊິລົ້ມແລ້ວຫຼັງນີ້ກະ. ແຕ່ກ່ອນນີ້ອ້າຍເຄີຍຊ່ອຍເຫຼືອເບື້ອງຕົ້ນລາວຢູ່ ເອົາຖົງຍັງຊີບໃຫ້ລາວຢູ່. ເອົາ ອັນນີ້ທາງຍ່າງໄປນີ້ແມ່ນທາງຢາງອັນນີ້. ຍ່າງອອກໄປນີ້ ນີ້ເຮືອນຢູທູບເບີເດ້ນີ້ກະພີ່ນ້ອງ ຫຼັງເຊຍນີ້. ເຮືອນອັນບ່າວຫຍັງເກາະ ລາວຊື່ຫຍັງເກາະເນາະ? ໃຜ? ນີ້ນະ ເຮືອນຫຼັງ ບ່າວລາ. ຊື່ຫຍັງເກາະ? ບ່າວລາ. ທີ່ລາວຮ້ອງເພງອັນຫຍັງສະແງັດຫັ້ນບໍ່? ໂດຍ. ດັງເດ້ເພງນີ້ ອັນຕະລາຍເດ້ ເພງນີ້ກໍເດືອດຢູ່ເດ້ເນາະ. ເນາະ ພີ່ນ້ອງເອີຍ ນັ່ງພິງແດດເນາະ ອາກາດໜາວ ນັ່ງໂຕະຕຽງຕັ່ງ. ເນາະ ໃຊ້ຈ່າຍ. ຮ້ານຄ້າເນາະ ເຈົ້າຄືບໍ່ເປີດຮ້ານຄ້າໃສ່ຢູ່ເຮືອນເຈົ້າ? ບໍ່ມີເງິນມາແຕ່ໃສເປີດຮ້ານຄ້າ ບໍ່ມີເງິນ. ລົມບໍ່ຕ້ອງລົງຫຼາຍເພາະ ເນາະ ເອົາ ເປັນຫຍັງນີ້ ເພິ່ນຂັງຫຍັງອັນນີ້ນະ? ຮັງນົກບໍ່? ໂອ້ ນີ້ບໍ່? ເອົາ ຈຸ້ຍ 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 ເອົາ M100 ກໍໄດ້ ເອົາ M100 ມີບໍ່? ມີບໍ່ M100 ດ້ວຍ? ມີເນາະ. ສະປອນເຊີຫັ້ນເປັນຫຍັງຊະ ຈັ່ງວ່າ ປອງເທົ່າໃດເກາະລາວຂາຍ? ປອງ 10 ປອງ 10 ບໍ່? ເອົາຫຍັງ? ດຽວໆ ເບິ່ງ ເອົາສະປອນເຊີຫັ້ນລະນ້ອງດີກວ່າ M100 ນີ້ມັນແຮງໂພດ ດຽວຊ່າງຊິນັອກ. ເອົາແພັກໜຶ່ງໄດ້ບໍ່? ດຽວໃຫ້ທາງນ້ອງໆເພິ່ນຫັ້ນເດ້ກໍໄດ້ ປະມານ ເອົາແພັກໜຶ່ງ ຊ່າງສາມຄົນເນາະ. ໂດຍ. ເປັນຫົກ ພໍດີເດ້ເນາະ. ເອົາ ພໍດີລະຫົກ ອັນເຈົ້າເອົາຫຍັງບໍ່ ເລືອກເອົາໂລດເດີ ດຽວຊິຈ່າຍໃຫ້. ໃຊ່ເນາະ ກະບຸງກະຕ່າແທ້ເນາະ ກະຕົ້ມຂະໜົມເນາະກະ ໂອ້ ບໍ່ໄດ້ວາງໄປແບບຊະຊາຍເດ້ ໃສ່ກະບຸງກະຕ່າຈະດີເດ້. ເອົາແມ່ ອັນບໍ່ໄດ້ມີພວກນ້ຳພວກຫຍັງບໍ່ ເຈົ້າເລືອກເອົາໂລດເດີ. ລາຄາແບບຍ່ອມເຍົານະນີ້ເນາະ. ໂອເຄ ເອົາ ເທົ່າໃດເກາະ? ແພງໄງ ໃຊ່ ເຈົ້າເອົາຫຍັງນະ? ອໍ ນ້ຳບໍ່? ຄືບໍ່ເອົາອັນນັ້ນດິ? ໂອ້ຍ ເງິນຫຼາຍເດ້ຄູ່ເລີຍ. ເງິນຫຼາຍບໍ່? ເງິນຫຼາຍ. ຈຸ້ຍ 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 ເງິນຫຼາຍ ແບ່ງມາທາງນີ້ຫຼາຍໆແດ່. ເງິນຫຼາຍ ເງິນຫຼາຍ. ຈຸ້ຍ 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 ຂອບໃຈ ຈຸ້ຍ ຈຸ້ຍ. ລູກບໍ່? ລູ ຈັກເດືອນແລ້ວ? 6 ເດືອນ. 6 ເດືອນ. ຜູ້ສາວບໍ່ນີ້? ຜູ້ສາວ ຜູ້ສາວນະ. ຜູ້ສາວງາມເນາະ. ເຈັດ ໂອ້ຍ ໜ້າ 6 ເດືອນ. ຜູ້ໃຫຍ່ນີ້ກໍແມ່ນບໍ່? ບໍ່ແມ່ນ ນີ້ ນີ້ແຫຼະເຫັນ. ອໍ ຜູ້ໃຫຍ່ນີ້ຄົນໃນບ້ານນີ້ເນາະ. ເອົາ ເອົາ ລາວເຂົ້າຄົນງ່າຍຢູ່ເນາະ. ໄປ thank you. ໄປເຮົາບາດນີ້ ຍ່າງອອກກຳລັງກາຍ. ອັນໄປນຳກັນກິນນີ້ ນ້ອງເຈົ້າບໍ່ຜູ້ນັ້ນກະ? ແມ່ນ. ນ້ອງບໍ່? ໂດຍ. ອໍ ຄືບໍ່ຄືກັນເນາະນ້ອງ. ມັນຕ່າງກັນບໍ່? ຄືບໍ່ຄືກັນ. ເອົາ ນັ້ນແຫຼະ ວັນເວລານີ້ແປັບດຽວໄດ້ ຄ່ຳໄວຄັບ. ທາງນີ້ຍາມຝົນຕົກນີ້ ໂອ້ຍ ຍາກເດ້ນີ້ ເສັ້ນ ຍາກແຮງ. ລົດນີ້ຂຶ້ນບໍ່ໄດ້ດອກ. ເອົາໄປ ດຽວຍ່າງໄປເບິ່ງລາວເຮືອນນີ້ຈັກໜ້ອຍເດີເນາະ. ເຮືອນ ນີ້ຫຼັງ ເຮືອນແມ່ຕູ້ນີ້ບໍ່? ຍ່າງໄປເບິ່ງຈັກໜ້ອຍກ່ອນ. ອັນວ່າເຂົ້ານ້ຳລາວຢູ່ກິນກັນຈັ່ງໃດຊັ້ນ? ຈັກນຳເຂົາແຫຼະ ເຂົາກໍເຮັດສວນເຮັດອັນນັ້ນເດ້ ເຮັດສວນມັນຫັ້ນແຫຼະ. ແຕ່ວ່າແມ່ຕູ້ລາວນີ້ເຖົ້າແລ້ວເດ້ເນາະ. ໂດຍ. ຄືວ່າມີລູກຄົນໜຶ່ງບໍ່? ມີ. ຢູ່ນຳກັນນຳບໍ່? ໂດຍ. ລາວຢູ່ເຮືອນຢູ່ບໍ່ນີ້ນະ? ຈັກເດ້. ຍ່າງໄປເບິ່ງກ່ອນເນາະ ຈັກໜ້ອຍ. ບໍ່ແມ່ນ ອັນນີ້ແຕ່ກ່ອນນີ້ ປ້ອມ ລົ້ມແລ້ວ ອັນນີ້ກໍເນາະ. ໂອ້ຍ ໂອ້ຍ ດີນີ້ ໃຊ້ຢູ່ຢູ່ບໍ່? ໃຊ້ປະຕູທາງເຂົ້າ. ບໍ່ ບໍ່ເຫັນມີໃຜ. ຫຶ? ບໍ່ມີໃຜຢູ່. ວ້າ ຈະເຮັດແນວນັ້ນ ຈັກໜ້ອຍມັນລົ້ມ. ບໍ່ ນີ້ຄ່ຳໝົດແລ້ວ ອັນນີ້ກໍເນາະ. ປີທີ່ແລ້ວມັງ ບໍ່ຊຽງເອົາຖົງຍັງຊີບມາໃຫ້ລາວຢູ່ໃນຕູ້. ຢ້ານລາວໄປສວນເດນີ້. ບໍ່ຢູ່ເນາະ. ໂດຍ ຢ້ານລາວໄປສວນມັນຕົ້ນລາວ. ເນາະ ດຽວມື້ຊັ້ນກໍມື້ໜ້າ ມື້ໜ້າຈັ່ງແວະມາຢ້ຽມຢາມລາວ. ໂອ້ ບໍ່ໄດ້ໄປວຽກອີກບໍ່ນ້ອງມື້ນີ້ນະ? ຢຸດແລ້ວບໍ່ມື້ນີ້? ຢຸດ ບໍ່ໄປ ໄປແຕ່ຕອນເຊົ້າຫັ້ນເດ້ ແຕ່ວ່າທາງໄຮ່ແລ້ວ ແລ້ວກໍຢຸດ ພັກ. ໄປແຕ່ຮອບເຊົ້າ ແລ້ວກໍກັບມາທ່ຽງ ແລ້ວກໍແມ່ນຢຸດເລີຍ. ໂດຍ ຕອນແລກເຮົາບໍ່ໄດ້ໄປ. ໄປນຳກັນເບິດເລີຍບໍ່ ຄອບຄົວ? ໂດຍ. ເອົາ ເອົາ ຕິດເພດານແລ້ວນີ້ພີ່ນ້ອງເອີຍ ພຸ້ນ. ໂອ້ ຄືແບບນີ້ ຄັກແລ້ວ ຄັກແລ້ວ. ມີຮົ່ມຄວາມງ່ວງເນາະ ບັນຍາກາດ. ເສດໄມ້ເສດຫຍັງນີ້ ບໍ່ຊຽງບອກເພິ່ນໃຫ້ ຄັນວ່າງນະເກັບລົງໄປກອງພຸ້ນ. ເຂົາເຈົ້າກໍເກັບແລ້ວ. ເອົາພຸ້ນລະ ເອົານ້ຳໃຫ້ທາງຊ່າງພຸ້ນລະ. ເອົາສະປອນເຊີບໍ່? ແນວໃດ? ກໍເອົານ້ຳມັນລະໃຫ້ຊ່າງໂລດລະ. ໂດຍ. ໂອ້ ງາມແລ້ວນີ້ ຄືລະ. ໂອ້ ງຽນກິບເລີຍ. ຮະ? ບໍ່ເປັນຫຍັງ ໃສ່ໄປໂລດ ໂລດ ບໍ່ເປັນຫຍັງ ຕັດເອົາໄປຕາມມັນ ໃຫ້ມັນງາມແຫຼະ. ເສດມັນກໍ ຕົວໃດມັນໄດ້ກໍຖິ້ມໄປເລີຍ ບໍ່ເປັນຫຍັງ. ເພາະວ່າມັນ ຖ້າເຮົາວາງຍາວແລ້ວມັນບໍ່ງາມ. ເອົາ ມັນຕົງຊີ້ແຫຼະ. ເອົາເດີ ນ້ຳເດີ ແບ່ງກັນເດີ. ອັນ ເດີຫຼ້າ ພາກັນເອົາເດີ ຊຸມເຈົ້ານະ. ຈັກຊື່ວ່າສັງແຫຼະບໍ່ ຈັກນ້ອງຫຍັງແດ່ ລູກລາວກະ ນ້ອງນົວ ນ້ອງນາ ຈັກນ້ອງຫຍັງ. ຜູ້ກົກນັ້ນຊື່ຫຍັງເກາະ? ນົວ. ບໍ່ແມ່ນນ້ອງແນັດບໍ່? ໂອ້ຍ ຍັງບໍ່ທັນໄດ້ປູແປ້ນຢູ່ເນາະ ເຈົ້າໄລ່ຕັດຕົວນີ້ຢູ່ ຊິໃຊ້ເວລາແດ່ຈັກໜ້ອຍຕົວນີ້ ໃສ່ຝັ່ງນີ້ກໍໃສ່ຝັ່ງນັ້ນ. ເອົາ ວ່າກັນລະ. ພໍດີ 30 ເທົ່າໃດ 36 ແຜ່ນບໍ່? ຕົວນີ້ນີ້ ເພາະວ່າຊື້ມາມື້ວານນີ້ ຫົກ ກໍຄືແປດ ແຕ່ກໍຍັງລືມໄດ໋ ສະໝອງກໍບໍ່ຄ່ອຍດີໄດ໋ ຊ່ວງນີ້ກໍດື້ໄດ໋. ອັນ ພໍ່ເຈົ້າກໍເປັນຊ່າງຢູ່ບໍ່ເນາະ? ບໍ່ ລາວບໍ່ໄດ້ເປັນ ແບບວ່າມັນຄືແບບທຳທົ່ວໄປນີ້ເນາະ ເຫັນວ່າເປັນຊ່າງເປັນຫຍັງເນາະ. ນີ້ເດ້ຊ່າງ. ອະນາຄົດກໍໃຫ້ລາວຕໍ່ກະເທີບອອກມານີ້ ຕໍ່ທາງເທິງນີ້ ສາມເສົາ ເສົາມັນກໍກວ້າງ ມັນກໍໃຫຍ່ ຫຼືວ່າຊິຕໍ່ໄປທາງພຸ້ນກໍໄດ້. ໂອ້ຍ ງາມນີ້ເນາະ ເຮືອນນີ້ແໜ້ນເດ້ນີ້. ໂອ້ຍ ມີເສົາດີໆເລີຍ. ທາງອັນນັ້ນເດ້ຊະ ໝູນໄປທາງນັ້ນກ່ອນ ນ້ອງຜັກກາດເດ້ເນາະ ລາວຊື່ລາວເນາະ. ໂດຍ ນ້ອງຜັກ. ແຕ່ ເປັນຈັ່ງໃດ ໃສໄປໃສລະ ຄືບໍ່ເຫັນປິດປະຕູຕາແມ່ມຢູ່? ຈັກແລ້ວ ຢ້ານລາວໄປຫຼິ້ນບໍ່? ໂຊຢູ່ນຳກັນສອງອ້າຍນ້ອງເນາະ ແລ້ວເຂົາເຈົ້າຫາຢູ່ຫາກິນນີ້ໄດ້ແຕ່ລະມື້ນີ້ເນາະ ຕາມທີ່ເຈົ້າຢູ່ໃກ້ນະ ຕາມເບິ່ງນະ. ອ້າຍລາວກໍໄປຮັບຈ້າງ ແຕ່ວ່າລາວຫັ້ນຢູ່ເຮືອນບໍ່ໄດ້ເຮັດຫຍັງ ແບບບໍ່ມີວຽກເຮັດຫັ້ນນະ ດິນກໍບໍ່ມີ ສວນກໍບໍ່ມີ. ແຕ່ນ້ອງຜັກກາດນີ້ມີແຕ່ຢູ່ດິນນຳໝູ່ໄວ້ໄປຊີ້ເນາະ. ໂດຍ ແລ້ວລາວກໍໄປຫາກິນ ຫາອັນນັ້ນຂອງກິນຫັ້ນແຫຼະ. ເວລາອັນວ່າໜຶ້ງເຂົ້າໜຶ້ງນ້ຳລາວກໍເຮັດເອງບໍ່? ໂດຍ ລາວເຮັດເອງ. ໃຄຢູ່ ສາວຍັງຮູ້ຈັກຮັບຜິດຊອບ. ໂອ້ ລາວຕື່ນແຕ່ເຊົ້າເດ້ ລາວນອນເຮືອນຂ້ອຍເດ້ ລາວຕື່ນແຕ່ 5 ໂມງ 4 ໂມງພຸ້ນແຫຼະ ລາວເມືອໜຶ້ງເຂົ້າ. ເອົາ ນອນຢູ່ເຮືອນເຈົ້າບໍ່ນີ້ກະ? ໂດຍ. ນອນດາລາກໍນອນເຮືອນຂ້ອຍຫັ້ນແຫຼະ ສອງຄົນນັ້ນ. ນ້ອງດາລາກໍນອນຫັ້ນເນາະ. ໂດຍ. ອ້າວເນາະ ຊິວ່າກໍເປັນຈຸດສຸມເລີຍເດ້ນີ້ ເຮືອນນີ້ເນາະ. ນີ້ເດ້ ແບບອັນນັ້ນ ນ້ອງອັນນັ້ນ ນ້ອງຈີນາ ນ້ອງອີກກໍນອນເຮືອນອ້າຍຂ້ອຍ. ຍ້າຍກັນນອນໄປຄົນລະທິດຄົນລະທາງນີ້ເນາະ. ເອົາ ແລ້ວຄັ້ງນີ້ກໍຄືແລ້ວພີ່ນ້ອງ ງາມແລ້ວ. ເອົາ ສາວນ້ອງ ດຽວຈັບອັນນີ້ໃຫ້ອ້າຍນະແປັບໜຶ່ງ ດຽວແຈ້ງລາຍການໃຫ້ທາງ FC ກ່ອນ. ໃສ່ເດ້ບິນເຮຍລະບໍ່ຈັກ. ເອົາ ແລ້ວພີ່ນ້ອງເນາະ ມື້ນີ້ກໍເຮົາຕິດຕາມນຳກັນ ກໍມີຄວາມຄືບໜ້າ ກໍມີແຕ່ເຂົາເຈົ້າໃສ່ພັດລົມນີ້ ແລ້ວກໍໃສ່ຜ້າອັດໂຕນີ້ເນາະ. ຄ່ຳຊ່ວງແລງໆ ກໍໜ້າຈະໃສ່ປູແປ້ນໂຕນີ້ພີ່ນ້ອງ ໜ້າຈະໄດ້ແຖວໜຶ່ງສອງແຖວນີ້ແຫຼະ. ແຕ່ວ່າມາມື້ນີ້ກໍບໍ່ແຊງຊື້ສັງກະສີກັບແຜ່ນລຽບ ແລ້ວກໍເປັນນັອດເປັນຫຍັງຄົບເບິດເລີຍນະພີ່ນ້ອງ ພ້ອມໃຫ້ຊ່າງເພິ່ນດຳເນີນການຕິດຕັ້ງເລີຍ. ບັດມີແຕ່ວ່າເຮົາລໍເບິ່ງຜົນງານທາງຊ່າງເພິ່ນຢ່າງດຽວ. ເລື່ອງອຸປະກອນນີ້ຖືວ່າຄົບເບິດແລ້ວ ເພາະວ່າກ່ຽວກັບທາງບັນໄດນີ້ກໍບໍ່ຊຽງຊື້ມາຄົບເບິດເລີຍ. ມີແຕ່ມອບໃຫ້ທາງພໍ່ຊ່າງເພິ່ນຈັດແຈງ ລໍເບິ່ງຜົນງານຢ່າງດຽວບັດນີ້ພີ່ນ້ອງເນາະ. ເອົາ ຊື້ເບິດໄປມື້ນີ້ 3 ລ້ານກັບ 15 ພັນກີບ. ຜົມມື້ວານນີ້ກໍ 2 ລ້ານບໍ່ພຽງ ພໍດີ 5 ລ້ານປາຍແລ້ວ ຊື້ເຄື່ອງຂອງມານີ້ເນາະ. ເອົາ ນັ້ນແຫຼະ ກໍມີແຕ່ວ່ານະ ຍັງບໍ່ທັນໄດ້ຄ່ຳ ຊິເດີນທາງໄປວຽກອີກກ່ອນ ພຸ້ນແຫຼະ ຂຶ້ນໄປທາງວັດດົງພຸ້ນແຫຼະ. ບັດນີ້ພີ່ນ້ອງ ເບິ່ງທາງ ຊິໄປຢ້ຽມຢາມທາງນ້ອງອອຍນຳແດ່ເນາະ ພີ່ນ້ອງ FC ກໍຖາມເຂົ້າມາຫຼາຍ ເພາະວ່າປຸກເຮືອນໃໝ່ ອັນນັ້ນກໍຄືຮູ້ສຶກວ່າຈັກມື້ສອງມື້ຫັ້ນແຫຼະ ອັນນັ້ນກໍຊິໄປຢ້ຽມຢາມເບິ່ງກ່ອນ ຢູ່ບ້ານສະກີພິນນະພີ່ນ້ອງເນາະ. ໄປ ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ຂອບອົກຂອບໃຈພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ ຕິດຕາມເບິ່ງນຳກັນ ບັດນີ້ພີ່ນ້ອງເນາະ ອຸປະກອນຄົບແລ້ວ ມີແຕ່ລໍມາຕິດຕາມເບິ່ງຜົນງານແຄ່ນັ້ນກໍພໍເນາະ ອ່ະ ບາຍບາຍພີ່ນ້ອງເນາະ ພໍ້ກັນໃໝ່.